ສະບາຍດີປີໃໝ່ລາວ 2024. ມື້ນີ້ຂ້ອຍໄດ້ລວບລວມເອົາບັນຍາກາດການສະເຫຼີມສະຫຼອງປີໃໝ່ ຢູ່ທີ່ວັດລາວສິລິພຸດທາວາດ ມາໃຫ້ທຸກຄົນໄດ້ເບິ່ງນຳກັນ. ນີ້ຄືບັນຍາກາດດ້ານໃນຂອງວັດ ແມ່ນຈະມີພິທີຕັກບາດຕາມຮີດຄອງປະເພນີ ເຊິ່ງມີພະສົງ 18 ອົງ. ເຊິ່ງຄົນລາວທີ່ອາໄສຢູ່ເຂດໃກ້ຄຽງ ລວມທັງຄົນທີ່ອາໄສຢູ່ຕ່າງເມືອງ ກໍຈະມາເຕົ້າໂຮມພົບໜ້າພົບຕາກັນ ແລະ ຮ່ວມກັນທຳບຸນໃນມື້ນີ້. ສຳລັບຂ້ອຍແລ້ວ ມັນໃຫ້ຄວາມຮູ້ສຶກຄືກັບວ່າຂ້ອຍໄດ້ໄປໃສ່ບາດຢູ່ຫຼວງພະບາງ ເຊິ່ງຈະມີພະສົງຫຼາຍໆອົງທີ່ມາເລາະບິນທະບາດ. ເຊິ່ງຫຼັງຈາກແລ້ວພິທີຕັກບາດແລ້ວ ເພິ່ນກໍຈະມີພິທີບາສີສູ່ຂວັນ ເພື່ອຮັບໂຊກຮັບໄຊຕ້ອນຮັບປີໃໝ່. ຫຼັງຈາກແລ້ວພິທີບາສີສູ່ຂວັນແລ້ວ ພວກເຮົາກໍບໍ່ລືມທີ່ຈະກິນເຂົ້າເຊົ້າ ເຊິ່ງອາຫານກໍມີແຕ່ແນວແຊບໆ ເຮັດໃຫ້ຄິດຮອດບ້ານຂຶ້ນມາທັນທີ. ສ່ວນພາຍນອກຂອງວັດກໍຈະມີບ່ອນໃຫ້ຫົດສົງພະພຸດທະຮູບ, ມີຮ້ານຂາຍອາຫານແບບລາວໆ ແລະ ຮ້ານຂາຍເຄື່ອງຕ່າງໆ ແຕ່ຂ້ອຍບໍ່ໄດ້ເລາະເບິ່ງ. ສຳລັບຈຸດນີ້ ຂ້ອຍເອີ້ນວ່າຈຸດປາຕີ້ໂຟມສຳລັບເດັກນ້ອຍ ເພາະຂ້ອຍຈະເຫັນເດັກນ້ອຍຫຼາຍໆຄົນມັກມາຫຼິ້ນຢູ່ບ່ອນນີ້ເປັນພິເສດ. ສ່ວນດ້ານນີ້ກໍຈະເປັນເວທີສຳລັບການສະແດງສິລະປະວັດທະນະທຳລາວ ໂດຍການຟ້ອນໃຫ້ຄົນລາວ ແລະ ຊາວຕ່າງຊາດໄດ້ເບິ່ງ. ທີ່ສຳຄັນແມ່ນມີພິທີການປະກວດນາງສັງຂານປະຈຳປີ ເຊິ່ງວາລະນີ້ທຸກຄົນຕ້ອງບໍ່ພາດ. ໂດຍເພິ່ນຈະມີການແນະນຳປະຫວັດຂອງນາງສັງຂານທັງເຈັດທີ່ເຂົ້າປະກວດ ແລະ ເພິ່ນໄດ້ແບ່ງການປະກວດອອກເປັນຫຼາຍໆຮອບ ເພື່ອເຮັດໃຫ້ງານມີບັນຍາກາດຄຶກຄື້ນ ແລະ ມ່ວນຊື່ນ. ພ້ອມທີ່ຈະເບິ່ງພິທີການປະກວດນາງສັງຂານແລ້ວບໍ່? ຖ້າພ້ອມໄປເບິ່ງກັນເລີຍ. Music ready ທ່ານຜູ້ຊົມ ready ເນາະ ຂະນ້ອຍເນາະ. ຖ້າ ready ກໍຂໍສຽງຕົບມືອີກຄັ້ງ ຂະນ້ອຍແຮງໆ ຂະນ້ອຍຮູ້ວ່າແຮງໄດ້ນະ. ຂອບໃຈເອື້ອຍເສື້ອສີແດງ ແຮງໄດ້ເອື້ອຍ ແຮງໄດ້. I love you. ນາງສັງຂານເຮົາພ້ອມເນາະ ຂະນ້ອຍເນາະ. Escort ຕຽມພ້ອມ. ເຈົ້າ ເພື່ອບໍ່ເປັນຊັກຊ້າເສຍເວລາ ເຮົາຈະພົບກັບນາງສັງຂານຜູ້ເຂົ້າປະກວດໝາຍເລກ 1. Contestant number 1 Lily ປະຊາສຸກ ຂະນ້ອຍ. ສະບາຍດີ ຂະນ້ອຍຊື່ ລິລີ ປະຊາສຸກ ພໍ່ຊື່ ແດມ ປະຊາສຸກ ແມ່ຊື່ ຄວາມປະເສີດ ສຸພັນ. ຂອບໃຈ Happy New Year. ລິລີ ປະຊາສຸກ ອາຍຸ 18 ປີ. ນາງມັກການຫຼິ້ນຊັອກເກີ ແລະ ການແຕ້ມຮູບ. ນາງເກີດ ແລະ ເຕີບໂຕໃຫຍ່ທີ່ Garland, Texas. ມີນ້ອງຊາຍໜຶ່ງຄົນ ແລະ ສຸນັກ German Shepherd ໜຶ່ງໂຕ. ນາງມັກໃຊ້ເວລາກັບຄອບຄົວ ແລະ ໝູ່ເພື່ອນ, ສຶກສາປີສຸດທ້າຍຢູ່ໃນທີມເຕະບານ Varsity ແລະ ເປັນເວລາ 4 ປີ ຢູ່ໂຮງຮຽນມັດທະຍົມ Berkner. ນາງວາງແຜນທີ່ຈະໄປຮຽນວິຊາເທັກນິກທົ່ວໄປ ເປັນເວລາ 2 ປີ ເພື່ອຈະເຮັດຕາມຄວາມຝັນ ການເປັນວິສະວະກອນ Automotive ແລ້ວໂອນໄປຢູ່ໂຮງຮຽນມະຫາວິທະຍາໄລ North Texas ເພື່ອຈົບຊັ້ນມະຫາວິທະຍາໄລ ແລະ ເປັນລູກສາວຂອງພໍ່ທ່ານ ແດງ ປະສາດສຸກ ແລະ ທ່ານນາງ ຕອກ ອຸສາພັນ. ຂໍສຽງຕົບມືໃຫ້ຜູ້ເຂົ້າປະກວດນຳເບີ 1 ເນາະ ຂະນ້ອຍເນາະ. ຜູ້ເຂົ້າປະກວດນຳເບີ 2 ຄັດຕະນີ ສິງຫາລາດ. າດ ຜູ້ສົ່ງເຂົ້າປະກວດສະມາຄົມລາສມາ. ອາຍຸ 23 ປີ, ນາງມັກການແຕ້ມຮູບ, ອ່ານຂຽນ ແລະ ຮ້ອງເພງ. ນາງເກີດ ແລະ ເຕີບໃຫຍ່ຢູ່ ດາລັສ ເທັກຊັສ. ມີນ້ອງຊາຍຄົນໜຶ່ງ ເປັນລູກສາວຂອງພໍ່ແມ່ທ່ານ ສົມແກ້ວ ສິງຫາລາດ ແລະ ທ່ານນາງ ມະນີຄຳ ສິງຫາລາດ. ຂໍສຽງຕົບມືໃຫ້ນາງສັງຂານຜູ້ເຂົ້າປະກວດນຳເບີ 2. ຜູ້ຕໍ່ໄປເນາະ ຂ້ານ້ອຍເນາະ ນາງສັງຂານຜູ້ເຂົ້າປະກວດໝາຍເລກ 3 contestant number 3 Brooke Thuy Linh Le. ຜູ້ອຸປະຖຳສົ່ງເຂົ້າປະກວດ ສະມາຄົມສາຍນ້ຳຂອງ. Brooke is 17 years old. ນາງມັກຫຼິ້ນເທນນິສ, ມັກທຸ່ມເທໃສ່ການສຶກສາຢູ່ໂຮງຮຽນຫຼາຍ ເພື່ອຈະສາມາດສອບເສັງເຂົ້າມະຫາວິທະຍາໄລຕາມການເລືອກຂອງນາງ. ເກີດຢູ່ໃນ Garland, Texas. ມີນ້ອງຊາຍສອງຄົນ, ມີສຸນັກ English Bulldog ໜຶ່ງໂຕ. ນາງມັກໃຊ້ເວລາກັບຄອບຄົວ ແລະ ໝູ່ເພື່ອນ. ນາງມາຈາກຄອບຄົວໃຫຍ່, ສະນັ້ນຄອບຄົວສຳຄັນຫຼາຍສຳລັບນາງ. ກຳລັງສຶກສາຊັ້ນ Junior ຢູ່ໃນທີມ Varsity Tennis ຂອງໂຮງຮຽນມັດທະຍົມ Sachse. ນາງຮຽນໃນຊັ້ນມະຫາວິທະຍາໄລ ແລະ AP Classes. ພະຍາຍາມຮ່ຳຮຽນທີ່ດີທີ່ສຸດທີ່ຈະສາມາດເຮັດໄດ້. ເປັນລູກສາວຂອງພໍ່ແມ່ທ່ານ Howie Lee ແລະ ທ່ານນາງ ລັດນ້ອຍ. ຂໍສຽງຕົບມືໃຫ້ຜູ້ເຂົ້າປະກວດນຳເບີ 3. ຜູ້ຕໍ່ໄປ ນາງສັງຂານເຂົ້າປະກວດໝາຍເລກ 4 contestant number 4 Emily Collins. ຜູ້ອຸປະຖຳສົ່ງເຂົ້າປະກວດ ວັດລາວສິລິພຸດທະວາດ. My name is Amari Collins and I'm representing Wat Lao Siriphutthavat. Emily Collins ອາຍຸ 13 ປີ. Passion and hobbies ຂອງນາງແມ່ນການເດີນທາງ, shopping, ຫຼິ້ນ volleyball ແລະ ໃຫ້ເວລາກັບຄອບຄົວ ແລະ ໝູ່ເພື່ອນ. ນາງເກີດ ແລະ ເຕີບໃຫຍ່ຢູ່ Dallas, Texas. ເປັນນ້ອງຫຼ້າໃນຈຳນວນສາມເອື້ອຍນ້ອງ. ໄດ້ເລີ່ມຮັກຮຽນຟ້ອນພື້ນເມືອງລາວ ແລະ ແຟຊັ່ນໂຊຕັ້ງແຕ່ອາຍຸ 3 ປີ ແລະ ກໍຮຽນສືບຕໍ່ຝຶກຊ້ອມ ແລະ ເຂົ້າຮ່ວມງານເທດສະການຕ່າງໆໃນຊຸມຊົນລາວໂດຍຕໍ່ເນື່ອງ, ຈຶ່ງໄດ້ຮຽນຮູ້ກ່ຽວກັບວັດທະນະທຳລາວຫຼາຍຂຶ້ນ. ຕັ້ງເປົ້າໝາຍໃນອະນາຄົດຈະເປັນ ultrasound tech ຫຼື travel nurse. ເປັນລູກສາວຂອງພໍ່ແມ່ທ່ານ Tony Collins ແລະ ທ່ານນາງ Berkey ມະນີພອນ. ຂໍສຽງຕົບມືໃຫ້ນາງສັງຂານຜູ້ເຂົ້າປະກວດນຳເບີ 4 ຫຼື contestant number 4. ຕໍ່ໄປຂໍຮຽນເຊີນພົບກັບນາງສັງຂານຜູ້ເຂົ້າປະກວດນຳເບີ 5 contestant number 5 Caitlin Nguyen. ສະບາຍດີປີໃໝ່. My name is Caitlin Nguyen. Caitlin is 17 ປີ. ນາງມັກຊ່ວຍເຫຼືອຄົນອື່ນໆ, ໂດຍສະເພາະນາຍບ້ານ, ຄົນອາໄສຊະລາ ແລະ ໂຮງໝໍ. ອາສາສະໝັກຢູ່ໃນການກຸສົນ, ມັກການແລ່ນ, ແຕ່ງກິນ ແລະ ອ່ານໜັງສື. ປັດຈຸບັນສຶກສາຊັ້ນຕົ້ນຢູ່ Junior ໂຮງຮຽນມັດທະຍົມ Sachse ພ້ອມໄດ້ລົງທະບຽນການຮ່ຳຮຽນຢູ່ໃນຂັ້ນວິທະຍາໄລຕອນຕົ້ນ ຫຼືວ່າ currently enrolled in early college high school. ຕັ້ງແຕ່ອາຍຸຍັງນ້ອຍ, ນາງມີຄວາມກະຕືລືລົ້ນຢ່າງເລິກເຊິ່ງກ່ຽວກັບການຊ່ວຍເຫຼືອປະຊາຊົນ ແລະ ເຮັດວຽກເພື່ອສ້າງຄວາມແຕກຕ່າງສຳລັບຄົນອື່ນ, ບໍ່ວ່າຈະເຮັດວຽກຢູ່ໃນໂຮງພະຍາບານ, ອາສາສະໝັກ ຫຼື ຢູ່ໃນທີ່ສາທາລະນະ. ຄວາມກະຕືລືລົ້ນເຫຼົ່ານີ້ເຮັດໃຫ້ສ້າງຄວາມປະທັບໃຈຢ່າງບໍ່ຢຸດຢັ້ງເພື່ອການເຕີບໂຕ ແລະ ຄວາມສຳເລັດໃນສິ່ງທີ່ຫວັງໃນອະນາຄົດ. ປາດຖະໜາຈະເປັນແພດເດັກ ຫຼື ໂດຍສະເພາະເປັນໝໍຜ່າຕັດ, ບໍ່ວ່າຈະເຮັດວຽກໃນການດູແລສຸຂະພາບ ແລະ ການສະໜັບສະໜູນສຸຂະພາບຂອງເດັກນ້ອຍ ແລະ ສິດທິເປັນສິ່ງທີ່ນາງຕັ້ງໃຈຈະເຮັດໄວ້ໃນວັນໜຶ່ງ. ດີໃຈ ແລະ ຮູ້ບຸນຄຸນສຳລັບໂອກາດທີ່ໄດ້ເຂົ້າຮ່ວມງານເທດສະການໃນວັນນີ້. ນາງເປັນລູກສາວຂອງພໍ່ແມ່ ທ່ານນາງ ນິກກີ້ ອຸ່ນ. ສຽງຕົບມືໃຫ້ contestant number 5 ເນາະ ຄັນໄດ້ເນາະ. ຕໍ່ໄປຂໍພົບກັບ Legend ລິດດາລາ. ສະບາຍດີປີໃໝ່ My name is Legend Ladera. ຜູ້ສົ່ງເຂົ້າປະກວດ ຫຼື ອຸປະຖຳແມ່ນສະມາຄົມສິລະປິນລາວແຫ່ງເທັກຊັສ. ອາຍຸ 13 ປີ, ນາງມັກຫຼິ້ນຕີບານ, ການລອຍນ້ຳ ແລະ ການຮຽນຫຼິ້ນຕີກອຟກັບພໍ່ ແລະ ອ່ານໜັງສື. ນາງເກີດ ແລະ ເຕີບໃຫຍ່ຢູ່ Mansfield, Texas. ເປັນລູກຄົນດຽວຂອງພໍ່ແມ່, ມັກໃຊ້ເວລາກັບໝູ່ ແລະ ຄອບຄົວ. ໄດ້ຮຽນທາຍຄວນໂດແຕ່ອາຍຸ 10 ປີ. ສະຖານທີ່ທີ່ນາງມັກໄປທ່ຽວແມ່ນ Destin, Florida. ນາງວ່າເພາະວ່າທະເລງາມຫຼາຍວ່າຊັ້ນ. ມັກການເດີນທາງ ແລະ ລອງອາຫານທີ່ແຕກຕ່າງກັນ. ວັນພັກທີ່ນາງມັກທີ່ສຸດແມ່ນວັນຄຣິສມາສ. ນາງເປັນລູກສາວຂອງພໍ່ແມ່ ທ່ານ ສົມຈິດ ແລະ ທ່ານນາງ ນາລີ ລິດດາລາ. ຂໍສຽງຕົບມືໃຫ້ contestant ຫຼືວ່າຜູ້ເຂົ້າປະກວດ number 6 ນະ ຄັນໄດ້ເນາະ. ທ້າຍສຸດ ແລະ ສຸດທ້າຍ ຂໍພົບກັບນາງສັງຂານຜູ້ເຂົ້າປະກວດໝາຍເລກ 7 contestant number 7 ຄາລີ ຈັນທະນີວົງ. ສະບາຍດີ My name is Kylie Chanthanivong. ຄາລີ ຈັນທະນີວົງ ອາຍຸ 15 ປີ. ນາງມັກການອ່ານໜັງສືໃນຊ່ວງເວລາວ່າງ, ໄປເລາະຊັອບປິງ ຫຼື ຫຼິ້ນຕີກອຟກັບພໍ່ໃນວັນພັກຜ່ອນ ຫຼືວ່າ on the weekends. ເຄີຍຮຽນ gymnastics ໃນໄວເດັກ ແລະ ຍັງຈຳທັກສະເຫຼົ່ານັ້ນໄດ້ຮອດທຸກວັນນີ້. ນາງເກີດ ແລະ ເຕີບໃຫຍ່ຢູ່ Dallas, Texas. ປັດຈຸບັນເປັນນັກຮຽນຢູ່ໂຮງຮຽນມັດທະຍົມ Duncanville ຊັ້ນຕົ້ນ. ນາງອາໄສຢູ່ກັບພໍ່ແມ່ທັງສອງ, ເປັນລູກສາວກົກ, ມີນ້ອງສາວ ແລະ ນ້ອງຊາຍໜຶ່ງຄົນ ແລະ ເປັນລູກສາວຂອງພໍ່ແມ່ ທ່ານ ສົມພອນ ແລະ ທ່ານນາງ ມາລີ ຈັນທະນີວົງ ນັ້ນເອງ. ຂໍສຽງຕົບມືດັງໆໃຫ້ທັງເຈັດນາງຜູ້ສົ່ງເຂົ້າປະກວດໃນຄ່ຳຄືນວັນນີ້ ຫຼືວ່າໃນວັນນີ້ເນາະ ຄັນໄດ້ເນາະ. ຕຽມດອກໄມ້ໄວ້ຫຼືຍັງເນາະ ຄັນໄດ້ເນາະ? ຕຽມດອກໄມ້ໄວ້ຫຼືຍັງເນາະ? ຖ້າວ່າຜູ້ໃດຍັງຕົບມືໄດ້ຢູ່ ແປວ່າບໍ່ມີດອກໄມ້ໃນມືເດີ ຄັນໄດ້ເດີ. ຈັບຈອງດອກໄມ້ໄດ້ທາງໜ້າເວທີເນາະ ຄັນໄດ້ເນາະ, ດອກໜຶ່ງ 5 ດອນ, ບັດໜຶ່ງ 5 ດອນນັ້ນເອງ ຄັນໄດ້. ເຈົ້າ. ໃນວາລະໂອກາດນີ້ ຂໍຮຽນເຊີນທ່ານທຸກໆທ່ານທີ່ວ່າມີດອກໄມ້ໃນມື ຂຶ້ນມາມອບໃຫ້ນາງສັງຂານ ທີ່ວ່າທ່ານໄດ້ຈັບຈອງໝາຍຕາໄວ້ແລ້ວເນາະ ຄັນໄດ້ເນາະ, ຂໍຮຽນເຊີນເລີຍ. ມາໄດ້ເດີ ຄັນໄດ້ເດີ ມາໂລດເດີ. Number 1 ຈັດໄປເນາະ ຄັນໄດ້ເນາະ, ຕາມມາດ້ວຍ number 7 number 6 ແລ້ວກໍ number 5 ເນາະ ຄັນໄດ້ເນາະ. ມາເລື້ອຍໆ ມາເລື້ອຍໆ ຄັນໄດ້. Number 1 number 5 number 6 ຄັນໄດ້. Number 3 ຈັດໄປເນາະ ຄັນໄດ້ເນາະ, ຕາມມາດ້ວຍ 3 4 5 6. ໂຄສົກກັນລອຍຕາແລ້ວ ຄັນໄດ້ ເອົາມາເລື້ອຍໆ ຄັນໄດ້ ມາເລື້ອຍໆ. ຂໍຂອບອົກຂອບໃຈນຳຜູ້ອຸປະຖຳທຸກໆຄົນເນາະ ຄັນໄດ້ເນາະ. ຄະນະກຳມະການເກັບດອກໄມ້ ຄັນໄດ້, ຄະນະກຳມະການເກັບດອກໄມ້. ຂໍຮຽນເຊີນຄະນະກຳມະການເກັບດອກໄມ້ເນາະ ຄັນໄດ້. ກຳມະການເກັບດອກໄມ້ນີ້ກໍມີແຕ່ຜູ້ງາມໆ ມາຈາກສະມາຄົມສະຕີລາວທັງນັ້ນ. ຂໍສຽງຕົບມືໃຫ້ສະມາຄົມສະຕີລາວອີກຄັ້ງເນາະ ຄັນໄດ້ເນາະ ທີ່ເພິ່ນມີໃຈສັດທາ ແລະກໍມີໃຈບຸນມາຮ່ວມງານໃນວັນນີ້. ແຕ່ສຳລັບຂ້ອຍແລ້ວແມ່ນປະທັບໃຈທີ່ສະມາຄົມສະຕີລາວເພິ່ນໄດ້ສະແດງບົດຟ້ອນປະກອບກັບສຽງເພງຢ່າລືມບ້ານເຮົາ ເພາະມັນໄດ້ຄອຍຢ້ຳເຕືອນສະເໝີວ່າ ບໍ່ວ່າເຮົາຈະຢູ່ໃສແດນໃດ ເຮົາກໍຍັງເປັນຄົນລາວທີ່ບໍ່ເຄີຍລືມຕົວຮີດຄອງປະເພນີ ແລະ ວັດທະນະທຳຂອງລາວ. ເພາະບາງຄົນອາດຄິດວ່າການໄດ້ມາຢູ່ທີ່ນີ້ແມ່ນມີແຕ່ຄວາມສະໜຸກສຸກສະບາຍ, ແຕ່ເລິກໆໃນໃຈແລ້ວ ເຂົາຍັງຄິດຮອດບ້ານ, ຄິດຮອດແຜ່ນດິນທີ່ເຂົາເຄີຍຢູ່. ເຂົາຍັງຫວັງ ແລະ ຄົງຄອຍທີ່ຈະກັບໄປຢ້ຽມຢາມ. ຂໍຂອບໃຈທີ່ຮັບຊົມ ແລະ ຮັບຟັງຈົນຈົບ. ມື້ໜ້າຖ້າມີເລື່ອງລາວດີໆ ຂ້ອຍກໍຈະມາແບ່ງປັນໃຫ້ທຸກຄົນໄດ້ເບິ່ງນຳກັນ. ສຳລັບມື້ນີ້ຂ້ອຍຕ້ອງລາໄປກ່ອນ. ສະບາຍດີປີໃໝ່.